ອ້າວ ສະບາຍດີ ມື້ນີ້ກະຄືວັນທີ 17 ເດືອນ 9 ທຸກຄົນ. ມື້ນີ້ບ່າວຊຽງກະຍັງຢູ່ທີ່ນະຄອນຫຼວງວຽງຈັນຄືເກົ່າເນາະ. ມື້ນີ້ເຮົາຈະມາອັບເດດກ່ຽວກັບການສັນຈອນຢູ່ໃນເມືອງເນາະ ໃນເມືອງທຸກຄົນ ວ່າມີການແອອັດ ແລ້ວກໍເປັນແນວໃດແດ່ເນາະ. ເຮົາກໍມາຕິດຕາມເບິ່ງນຳກັນທຸກຄົນເນາະ. ກະເປັນບັນຍາກາດໜຶ່ງໃນຕອນນີ້ກໍ 11 ໂມງເນາະ ຂອງວັນທີ 17 ເດືອນ 9 ແລ້ວທຸກຄົນ. ການສັນຈອນກໍຕິດຂັດ ແລ້ວກໍແອອັດຢ່າງແໜ້ນໜາເລີຍເນາະ. ເສັ້ນນີ້ກໍຄືເສັ້ນອອກຈາກຕະຫຼາດໜອງໜ້ຽງເນາະ ຕະຫຼາດໜອງໜ້ຽງອອກໄປເຊີຕະຫຼາດຫົວຂົວທຸກຄົນ. ຕະຫຼາດຫົວຂົວອອກໄປເຊີທາງ 13 ໃຕ້ເນາະ. ກໍເປັນບັນຍາກາດໜຶ່ງ ໂອ້ ລົດແອອັດສົມຄວນເດີທຸກຄົນເດີ. ຂ້າງໜ້າແມ່ນເສັ້ນຊອຍເດ້ທຸກຄົນ ເສັ້ນນີ້ແມ່ນເສັ້ນຊອຍ. ຖ້າອອກໄປເຊີທາງເຍີແທ້ຈະຊ້ຳເດີເນາະ. ແລ້ວເຮົາກໍໄປເບິ່ງນຳກັນເລີຍວ່າ ມັນຈະຕິດຈະແໜ້ນແບບໃດເນາະ. ເພາະວ່າການສັນຈອນຊ່ວງນີ້ກໍຕິດຂັດແດ່ ເນື່ອງຈາກເຂົາເຈົ້າກຳລັງສ້າງທາງລົດເມ ຫຼືວ່າລົດບັສເນາະ ຢູ່ໃນເສັ້ນທາງເຍີເລີຍທຸກຄົນເນາະ. ເຂົາເຈົ້າຈະແບ່ງເອົາເຄິ່ງໜຶ່ງເນາະ ແລ້ວຈະເປັນແນວໃດກໍຕິດຕາມເບິ່ງນຳກັນ. ກຽມຈະຮອດ ອອກໄປທາງນີ້ກໍໄຟແດງຕໍ່ໜ້າຫໍປະຊຸມແຫ່ງຊາດທຸກຄົນ. ຕິດຄັກເວີຍ. ມື້ນີ້ຄືວ່າຕິດຄັກຕິດຍາວແທ້ວະ. ຊ່ວງນີ້ການສັນຈອນນີ້ ໂອ້ ເຮັງເລີຍທຸກຄົນ. ເອົາ ເອົາ ຕອນເຊົ້ານີ້ຝົນຕົກແຮງເດີທຸກຄົນ ຝົນຕົກແຮງໆເນາະ ຕອນເຊົ້າຢູ່ທີ່ນະຄອນຫຼວງວຽງຈັນ. ປະຕູໄຊລ້ຽວຊ້າຍເນາະ ດອນໜູນລ້ຽວຂວາ. ການສັນຈອນຊ່ວງນີ້ເຮົາກໍຕ້ອງລະມັດລະວັງແດ່ທຸກຄົນເນາະ ເນື່ອງຈາກລົດຕິດອີ່ຫຼີເດ້ ໄປມາຍັງບໍ່ສະດວກປານໃດທຸກຄົນ. ໄຟແດງສາມເທື່ອນີ້ໄດ້ອອກຈາກນີ້ບໍ່? ມັນຈະມີການເໜັງຕິງເນາະ ໂທລະສັບເຮົາຊື້ອັນຈັບມາເຊີມັນກໍບໍ່ໝັ້ນບໍ່ແໜ້ນ. ຊ່ວງນີ້ເປັນຊ່ວງທີ່ເຂົາເຈົ້າເດີນທາງຢູ່ນະຄອນຫຼວງວຽງຈັນນີ້ ຄ່ອນຂ້າງສັບສົນທີ່ສຸດເລີຍເນາະ. ມີແຕ່ປະຊາຊົນກໍມີໂອກາດຈະລໍຖ້າເບິ່ງວ່າລົດເມ ລົດບັສນີ້ນະເນາະ ລົດບັສສີເຫຼືອງ ທີ່ເຂົາເຈົ້າຈະເປີດແລ່ນກາງເຄິ່ງທາງ ນີ້ມັນຈະໄດ້ຮັບຜົນບໍ່ ກໍຍັງເປັນຄຳຖາມ ຫຼືວ່າປະຊາຊົນຢູ່ນະຄອນຫຼວງວຽງຈັນນີ້ລໍຖ້າເບິ່ງເນາະວ່າ ມັນຈະໄດ້ຮັບຜົນແທ້ບໍ່ຈັ່ງຊີ້ເນາະ ຫຼືວ່າຈະເຮັດລົດ ເມຂຶ້ນມາ ແລ້ວກໍຈະໃຫ້ລົດໄປງ່າຍມາງ່າຍບໍ່ ກໍທົດລອງມາເບິ່ງນຳກັນທຸກຄົນ. ແຕ່ລະຄົນກໍຍັງຕັ້ງຄຳຖາມວ່າມັນຈະຕິດອີກບໍ່ເນາະ ລົດຈະຕິດບໍ່ ຫຼືວ່າຈະໄປງ່າຍບໍ່ ແລ້ວປະຊາຊົນຈະມາໃຊ້ແບບວ່າຈະໄດ້ຝົນບໍ່ ກໍລໍຖ້າເບິ່ງເນາະທຸກຄົນ ລໍຖ້າເບິ່ງວ່າມັນຈະເປັນແນວໃດເນາະ. ອີກບໍ່ນານນີ້ແຫຼະ ເຂົາເຈົ້າກໍຈະເປີດແລ່ນທົດລອງ ແຕ່ວ່າ 3 ເດືອນເນາະ 3 ເດືອນເຂົາເຈົ້າຈະຟຣີວ່າຈັ່ງຊີ້ນະເນາະ ແລ່ນຟຣີ ແລ້ວກໍຈະເພື່ອໃຫ້ອັນມີການຊິນເຄີຍ ຫຼືວ່າລຶ້ງເຄີຍກ່ຽວກັບການໃຊ້ລົດເມດັ່ງກ່າວນີ້ເນາະ. ອີກອັນ 3 ເດືອນນີ້ແມ່ນເຂົາຈະເປີດໃຫ້ຟຣີເນາະ ແຕ່ເຂົາເຈົ້າກຽມຈະເປີດໄວໆນີ້ແຫຼະເນາະ. ຖ້າວ່າເປີດໄດ້ຜົນປະໂຫຍດນີ້ ໂອ້ ຄືຈະວ່າຄົນຫັນມານຳໃຊ້ຫຼາຍເນາະ ຍ້ອນວ່າມັນຈະປະຢັດງົບເນາະ. ຕົວຢ່າງທີ່ບ່າວສຽງເຫັນຂ່າວວ່າ ຕົວຢ່າງວ່າແລ່ນແຕ່ ຂຶ້ນລົດເມບາດແຕ່ດົງໂດກວ່າຊີ້ເນາະ ມາຮອດປະຕູໄຊມີແຕ່ 8,000 ກີບ ຫຼືວ່າ 8,500 ຈັ່ງຊີ້ນະ. ເຂົາເຈົ້າຈະຫັນມາໃຊ້ຫຼາຍບໍ່? ຖ້າວ່າສະດວກມັນກໍ ບ່າວສຽງຄິດວ່າເຂົາເຈົ້າຈະຫັນມາໃຊ້ຫຼາຍອີ່ຫຼີ. ຖ້າວ່າບໍ່ສະດວກເລື່ອງການສັນຈອນ ບາງເທື່ອກໍນ້ອຍຄົນໃຊ້ຈັ່ງຊີ້ນະເນາະ. ກໍຖ້າເບິ່ງນຳກັນວ່າມັນຈະເປັນແນວໃດຫັ້ນນະ. ໜ້າຈະໄດ້ໄປບໍ່ຊຸດນີ້ເນາະ? ທັນຢູ່ບໍ່ນີ້? ໜ້າຈະທັນ. ໂອ້ ໄປເລື່ອງແລ້ວ ບໍ່ໄປແລ້ວເນາະ. ຈອດອີກແລ້ວ. ເອົາ ຈັ່ງໃດເຈົ້າກໍໄປເຮັດຫຍັງ ໄຟແດງເດ້ ໄປຈອດຢູ່ພຸ້ນວະ. ລົດຢູ່ນະຄອນຫຼວງວຽງຈັນນີ້ ນັບມື້ນັບເພີ່ມຂຶ້ນຢ່າງໄວເລີຍເດ້ ຢ່າງໄວວາເລີຍທຸກຄົນເນາະ. ຕອນນີ້ກໍຢູ່ ບ່າວສຽງ ຕອນນີ້ກໍຢູ່ທີ່ຕໍ່ໜ້າຫໍປະຊຸມແຫ່ງຊາດ. ດຽວຈະລ້ຽວຊ້າຍເດີ ບ່າວສຽງຈະລ້ຽວຊ້າຍໄປສົ່ງເຄື່ອງຢູ່ທີ່ຮ້ານໂພນພະເນົາເນາະ ແລ້ວກໍຈະຖ່າຍຄລິບໃຫ້ທຸກຄົນໄດ້ເບິ່ງພ້ອມ. ກຽມຈະໄດ້ອອກແລ້ວບາດນີ້ ຕອນນີ້ໄຟແດງ ຈັກໜ້ອຍກໍໄຟຂຽວແລ້ວ. ໄປແລ້ວບາດນີ້. ລົດຈະຕິດແໜ້ນໜາອີ່ຫຼີເລີຍທຸກຄົນ ເນື່ອງຈາກນີ້ເສັ້ນທາງກາງເຄິ່ງນີ້ເຂົາຈະເປີດເປັນເສັ້ນທາງລົດບັສນີ້ ກໍຫຼາຍຄົນຕັ້ງຄຳຖາມ ແລ້ວກໍຫຼາຍຄົນຖ້າເບິ່ງຄຳຕອບຢູ່ທຸກຄົນເນາະ. ບັນຫາຍັງຍາກສຸດເລີຍແຫຼະທຸກຄົນຕອນນີ້ ເພາະວ່າເສັ້ນທາງຈະຍັງນ້ອຍໆໜຶ່ງນະເນາະ ລົດນີ້ຫຼາຍ ເພີ່ມຂຶ້ນຫຼາຍແລ້ວ. ທາງກາງເຄິ່ງນີ້ ເສັ້ນທາງລົດກາງເຄິ່ງນີ້ເອົາໄປບັກຫຼາຍໆເລີຍ. ການສັນຈອນແບບນີ້ກໍເຮັດໃຫ້ລຳບາກແຫຼະເນາະ ຕິດຂັດຢ່າງແຮງຢູ່ແຫຼະນີ້ ລົດຕິດບັກຍາວໆເດ້ທຸກຄົນ. ນີ້ກໍຄືບັນຍາກາດຢູ່ທີ່ນະຄອນຫຼວງວຽງຈັນໃນວັນທີ 17 ເດືອນ 9 ເດີທຸກຄົນເດີ. ບາງຄົນເຂົາກໍຟ້າວໄປຟ້າວມານີ້ ເຂົາມາເສັ້ນເຄິ່ງກາງເລີຍເດ້ນີ້. ນີ້ແຫຼະ ບາງຄົນເຂົາກໍເຂົ້າມາເລີຍນີ້ ໜ້າຈະຢາກຂີ້ຄ້ານຖ້າແຫຼະເນາະ. ເອົ້າ ເສັ້ນກາງເຄິ່ງຕອນນີ້ຍັງວ່າງຢູ່ນະ ເຂົາກໍໄປໂລດແຫຼະ ຍັງ ປະໄວ້ລ້າໆນີ້ ສົມມຸດວ່າຍັງບໍ່ເຊີບໍລິການ ຍັງບໍ່ເປີດເຊີບໍລິການ. ບາງຄົນກໍເຂົ້າເມືອທາງໃນນີ້ ບ່າວຊຽງບໍ່ກ້າເຂົ້າເດີ ຢ້ານເຂົາຖ່າຍຮູບລົງເຟສ. ມັນຈະເປັນທາງດ່ວນເດ້ ເຂົ້າມາທາງໃນເນາະ ສ່ຳຊິແລ່ນນີ້ຄັນດຽວລະໄປທາງໜ້າ ແລ່ນເບີຍ ສະບາຍ. ບັນຍາກາດນະຄອນຫຼວງວຽງຈັນ. ນີ້ກໍຄືຂົວຂ້າມທາງເນາະ. ນີ້ເປັນຈຸດທຳອິດຂອງປະເທດລາວເດ້ ທີ່ວ່າມີຂົວຂ້າມຢູ່ເທິງໆເນາະ. ການສັນຈອນຢ່າງແອອັດເລີຍເນາະ ບ້ານເຮົາທຸກຄົນເອີຍ ຍາມນີ້ເນາະ ນະຄອນຫຼວງວຽງຈັນ. ຕິດແລ້ວນີ້ ລົດຕິດອີ່ຫຼີແທ້. ຂະໜາດຕອນນີ້ແມ່ນຕອນທ່ຽງເດ້ ຖ້າວ່າເປັນໂມງທີ່ເຂົາເຈົ້າກຽມໄປວຽກໄປງານ ປະມານ 7 ໂມງ 8 ໂມງເຊົ້າບໍ 4 ໂມງແລງ 5 ໂມງແລງ ໂອ້ ຄຶກຄັກແຫຼະທຸກຄົນເນາະ ລົດຕິດອີ່ຫຼີ ຕິດຢ່າງແຮງເລີຍແຫຼະ.